ສະບາຍດີທຸກຄົນ ສະບາຍດີ. ຂຶ້ນມາຊົມວິວເດ້ດຽວນີ້. ໝ່ອງເຂົາເຈົ້າຂຸດເອົາຫີນ ມາແລ່ນອອກກຳລັງກາຍ ກໍເລີຍເກັບພາບບັນຍາກາດມຸມສູງ. ໂອ້ ມຸມສູງ ມຸມສູງ. ທີ່ເຮົາເຫັນເປັນຝັ່ງຫ້ວຍເດ້ ຝັ່ງເຊໂປນ. ໂອ້ ຄັກໆໆ ມຸມສູງທຸກຄົນເລີຍ. ຂຶ້ນໄປເລື້ອຍໆ. ໝ່ອງເຂົາເຈົ້າຂຸດເອົາດິນ ບໍ່ແມ່ນຫຍັງດອກ ບໍ່ແມ່ນບໍ່ແຮ່ເດ້. ໂອ້ ບັນຍາກາດ ຂຶ້ນໄດ້ບໍ່ນີ້? ຄືຊັນແທ້. ຂຶ້ນໄປແລ້ວຊິບໍ່ພະລາດບໍ່ທຸກຄົນ? ມຸມສູງ. ໂອ້ ໂອ້ ຄັກເລີຍ ພູເຂົາ. ຢາກຂຶ້ນໄປອີກຢູ່ດຽວນີ້ ໃຫ້ມັນສູງກວ່ານີ້ອີກ. ໂອ້ໂຫ ພູເຂົາ ເປັນໝູ່ບ້ານອີກບໍ່ ທາງນັ້ນກໍໄດ້. ສາຍພູຕົວນີ້ມັນຍາວອີ່ຫຼີ. ທາງພຸ້ນກໍຊິເປັນບ້ານອັນນັ້ນ ບ້ານຫຍັງວະ ບ້ານເຟືອງເນາະ. ລົງໄປພຸ້ນອີກກໍເປັນບ້ານຫ້ວຍສານເນາະ. ມຸມສູງທຸກຄົນເລີຍ. ມາຫຍັງເດ້ ເພາະວ່າ ໂອ້ຍ ມາວິ່ງອອກກຳລັງກາຍ ກໍເລີຍຂຶ້ນມາເກັບພາບບັນຍາກາດມຸມສູງ ໃຫ້ເບິ່ງນຳກັນທຸກຄົນເອີຍ. ນີ້ກໍຊິເປັນໃບໜາດເນາະທຸກຄົນ. ທຳມະຊາດເກີດມາ ໃບໜາດ ເປັນສະໝຸນໄພຢ່າງດີເດ້. ໃບໜາດ ເກີດທຳມະຊາດ ເປັນສະໝຸນໄພ ຕົ້ມອາບ ສຳລັບແມ່ຢູ່ຟືນຢູ່ໄຟເດ້ນີ້. ແມ່ຜູ້ຍິງເຮົາແຕ່ວ່າຄອດລູກ ເຂົາເຈົ້າຈະເອົາໄປຕົ້ມອາບເນາະ ມັນຈະມີກິ່ນຫອມ. ໃບໜາດ ທຳມະຊາດສ້າງມາ. ອັນນັ້ນກໍຈະເປັນບ້ານພັກ ເຂົາເຈົ້າກຳລັງສ້າງໃໝ່. ສຸດຍອດເລີຍທຸກຄົນເອີຍ. ຫີນເປັນຊັ້ນໆ. ໂອ້ ສວຍມາກທຸກຄົນ. ໂອເຄ ລົງແລ້ວ ສຽວວ່າ ສູງ. ໂອເຄ ຕອນນີ້ເຮົາລົງມາຮອດຂ້າງລ່າງແລ້ວເນາະ ລົງມາທາງລຸ່ມ ກໍຊິວິ່ງຕໍ່ແລ້ວທຸກຄົນ. ຫຼັກກິໂລ ເຂົາເຈົ້າເຮັດຫຼັກມ້າລາຍ ຫຼັກມ້າລາຍ. ຖະໜົນເລກ 9 ມີການປັບປຸງໃໝ່. ຫ້ວຍປາຫຼາດ ສົມຊື່ເດ້ ຫ້ວຍປາຫຼາດ ຖິ້ມໄປທົ່ວເລີຍຂະຫຍະ. ໂອ້ຍ ຄົນເຮົານະ ຫ້ວຍປາຫຼາດທຸກຄົນ ເປັນຫ້ວຍແລກຂອງກ່ອນຮອດບ້ານແດນສະຫວັນ. ເບິ່ງສະພາບຂົວກໍເປັນຕາສຽວຢູ່ໃດ໋ ຮາວມັນເລີ່ມກ່ອນເບິດເລີຍ. ຂົວແຕ່ລະໝ່ອງກໍສົມຄວນຢູ່ ກ້າເດີນບໍ່ທຸກຄົນ? ບົນອັນຮາວກັນຕົກມັນສຽວ ມັນກໍຄຸກ່ອນເບິດເລີຍ. ເອີ ສູງຂະໜາດເລີຍ. ເຮີ້ຍ ສູງ. ນ້ຳເຊໂປນກໍແຫ້ງ ຝົນບໍ່ຕົກ ນ້ຳເຊໂປນເດີ້ນະ. ຮາວກັນຕົກ. ມຸມເທິງກໍຊິເປັນອັນນັ້ນ ແດນສະຫວັນປັກ ແດນສະຫວັນປັກ. ບົນພູເຂົາກໍຊິກັງຫັນລົມຢູ່ຊາຍແດນຫວຽດ ຢູ່ຝັ່ງຫວຽດນາມ. ເບິ່ງສະພາບຂົວກະ ອາຍຸຄືຊິສົມຄວນຢູ່ນີ້ ໄລ່ເລ່ຍກັນກັບຂົວອັນຫ້ວຍ ສ່ວນທີ່ມັນຊຸດນັ້ນ ສຽວທຸກຄົນ ຮ້າວຈົນພັງເບິດແລ້ວນີ້ ຜຸພັງຫຼຸດອອກເບິດເລີຍ. ແຕ່ມື້ໃດມັນຊິພັງລົງມາ ສຽວຄືກັນ ຄວນນີ້ກໍໄດ້. ຝັ່ງຊ້າຍມືທີ່ເຮົາຈະມຸ່ງໜ້າເຂົ້າສູ່ບ້ານແດນສະຫວັນ ກໍມາຮອດຈຸດນີ້ເນາະ. ຫຼັງຈາກທີ່ເຮົາເລີຍຂົວອັນປະຫຼາດມາ ກໍຊິມີສະຫວັນປາກເນາະ ບໍ່ແມ່ນ ແດນສະຫວັນປາກ ຊິມີສວນອັນສຸຂະພາບເນາະ ຈະມີຮູບປັ້ນມາດຕະແມນ ແຕ່ວ່າເຂົາເຈົ້າບໍ່ເປີດຊ່ວງນີ້ ເປັນສວນສຸຂະພາບ ຈະມີຮ້ານສະດວກຊື້ເນາະ ມີດີມັດ ແລ້ວກໍມີກາເຟອັນອາເມຊອນເນາະ. ບັນຍາກາດໜ້າເຂົ້າໄປສຳຜັດ ແຕ່ວ່າເຂົາເຈົ້າບໍ່ເປີດຊ່ວງ ມີຂົວອູ້ພ້ອມເດ້ທຸກຄົນ. ຊ່ວງນີ້ນະເຂົາເຈົ້າຈະປິດ ເພາະວ່າເຄີຍເຂົ້າໄປຖາມເຂົາເຈົ້ານະ ເຂົາເຈົ້າບໍ່ໄດ້ເປີດເນາະ. ທຳມະຊາດສຸດຍອດເລີຍ. ມາມຸມທາງຝັ່ງຂວາມືກໍຈະເປັນຈຸດພັກລົດບັນທຸກເນາະ ໂຊນຈອດເປັນແຖວລຽງສັນໄຊລາດ. ກໍຍັງບໍ່ລືມມຸມນີ້ພີ່ນ້ອງ ຍັງສວຍຢູ່. ໂອ້ໂຫ ສຸດຍອດ ທຳມະຊາດສ້າງມາ. ແດນສະຫວັນ ແດນສະຫວັນປາກ ອຸທະຍານແດນສະຫວັນ. ໂທ້ ນ້ອງງົວ ເຕັມຄັນລົດເລີຍ. ຖ່າຍມຸມນີ້ກໍຈະເຫັນມີຮ້ານສະດວກຊື້ ແລ້ວກໍມີກາເຟອາເມຊອນເນາະ ແລ້ວມີລົດນັກທ່ອງທ່ຽວເພິ່ນມາແວະ. ໂອເຄ ທຸກຄົນ ມາຮອດນີ້ເຮົາກໍຊິເດີນທາງຕໍ່ເນາະ ເພາະວ່າອອກກຳລັງກາຍ. ຊ່ວງຍາມມື້ເຊົ້າກໍລົດກໍຢາກໂລ່ງໆໜ້ອຍໜຶ່ງ. ເຈົ້າດຳ. ອໍ ເຫັນມືຕົວເອງ. ໂອເຄ ກໍເດີທຸກຄົນເດີ ເຮົາກໍຊິອອກກຳລັງກາຍວິ່ງອີກກ່ອນ. ໂອເຄ ບາຍບາຍ ບາຍ ພົບກັນໃໝ່ຄລິບໜ້າ. ຈົບທ້າຍດ້ວຍມຸມນີ້ກໍແລ້ວກັນເນາະທຸກຄົນເນາະ ມຸມນີ້ກໍແລ້ວກັນເດີ. ໂອເຄ ໂອເຄ.